ໂດຍ ສະບາຍດີ, ນ້ອງມີຊື່ວ່າ ເກດປະເສີດ ເພັງລາເມືອງ, ເປັນນັກສຶກສາດ້ານແພດປີ 1. ມື້ນີ້ຈະມາສາທິດກ່ຽວກັບຫົວຂໍ້ການສັກຢາເຂົ້າຕາມຊີ້ນ ຫຼືວ່າກະໂພກ. ແຕ່ວ່າກ່ອນອື່ນໝົດ ເຮົາຕ້ອງມາສຶກສາປະຫວັດຂໍ້ມູນຂອງຄົນເຈັບກ່ອນ. ແຕ່ວ່າຄົນເຈັບຊື່ວ່າ ທ້າວ ກ ອາຍຸ 50 ປີ ຢູ່ບ້ານສຸພັນໄຊ ນະຄອນປາກເຊ, ນອນຢູ່ຫ້ອງເບີ 8 ຕຽງເບີ 8 ເຂົ້າມານອນໂຮງໝໍໄດ້ 3 ມື້ແລ້ວ. ແຕ່ວ່າມີອາການໄຂ້ຄີງຮ້ອນ, ທ່ານໝໍຈຶ່ງສັ່ງສັກຢາປາຣາເຊຕາໂມນເຂົ້າທີ່ຕາມຊີ້ນສະໂພກ. ຫຼັງຈາກນັ້ນເຮົາກໍມາຊັກປະຫວັດຂອງຄົນເຈັບເນາະ ວ່າແມ່ນຄົນເຈັບຄົນນີ້ຫຼືບໍ່. ໂດຍ ສະບາຍດີ. ສະບາຍດີ. ພໍ່ຊື່ຈັ່ງໃດເດ? ຊື່ທ້າວ ກ. ອາຍຸ 50 ປີ ຢູ່ບ້ານສະພານໄຊເນາະ. ໂດຍ. ນະຄອນປາກເຊ. ໂດຍ ນ້ອງມີຊື່ວ່າ ເທບປະເສີດ ເປັນແພດຢູ່ຕຶກນີ້. ມື້ນີ້ນ້ອງຈະມາສັກຢາໃຫ້ພໍ່ເດີ ເພື່ອຫຼຸດອາການໄຂ້ຂອງພໍ່. ພໍ່ໄດ້ຊື້ຢາຕາມແພດສັ່ງມາໃຫ້ເນາະ. ໂດຍ ຂໍກວດເບິ່ງຢາ ແລ້ວກະໄປກຽມອຸປະກອນກ່ອນເດີ. ລ້າງມືເນາະ. ຫຼັງຈາກລ້າງມືແລ້ວ ເຮົາມາຄີບສຳລີ. ເອົາສີດໃສ່ເນາະ. ຫຼັງຈາກນັ້ນເຮົາກໍມາລ້າງມື. ຫຼັງຈາກລ້າງມືແລ້ວ ເຮົາມາໃສ່ຖົງມື. ຫຼັງຈາກໃສ່ຖົງມືແລ້ວ ເຮົາມາເບິ່ງຢາເນາະ. ກ່ອນເຮົາຊິສີດເຂັມສັກຢາ ຕ້ອງເບິ່ງວັນທີ ເດືອນ ປີ ເບິດອາຍຸໄວ້ເບິ່ງ. ຫຼັງຈາກເຮົາມາດູດຢາເນາະ. ກ່ອນເຮົາຊິດູດ ເຮົາຕ້ອງເອົາສຳລີເຊັດຢູ່ປາກຂວດຂອງມັນກ່ອນ. ແລ້ວເຮົາກໍເບິ່ງໝ່ອງມັນຫັກເນາະ, ໝ່ອງທີ່ເຂົາຈ້ຳໄວ້ ແລ້ວກໍບີບຕົວມັນ ບີບໃຫ້ຫັກ. ຫຼັງຈາກຫັກແລ້ວ ເຮົາມາເອົາສະແລັງເຮົາເນາະ. ແລ້ວເຮົາກໍມາອັດໄວ້. ອັດໄວ້ກໍປ່ຽນຫົວເຂັມເນາະ, ໃສ່ຫົວເຂັມຕົວໃໝ່. ແລ້ວກໍມາໄລ່ລົມອອກ. ຫຼັງຈາກໄລ່ລົມອອກ ເຮົາກໍໃສ່ຊ້ຳທົ່ວມາຫາຄົນເຈັບ, ມາຈັບທ່າຄົນເຈັບໃຫ້ນອນຕະແຄງ ຫຼືວ່ານອນຂວ້ຳໜ້າເນາະ. ແລ້ວເຮົາກໍມາເປີດ ຫຼືວ່າມາຮື້ສົ້ງເພິ່ນຂຶ້ນ ຫຼືວ່າສົ້ງເພິ່ນລົງ. ຂໍອະນຸຍາດເດີ. ແຕ່ວ່າເຮົາຊິສັກຢາ ເຮົາກໍເບິ່ງກະດູກເນາະ, ແຕ່ກະດູກອີລຽກຫາກະດູກ ກອມ, ຈາກກະດູກສະກອມລົງມາຫາກະດູກກົກສິດ, ຈາກກະດູກກົກສິດ ແບ່ງຕາມຮອຍພັບຂອງກົ້ນເນາະ, ແບ່ງຕາມຮອຍພັບຂອງກົ້ນ ມາຫາກົກຂາ ແລ້ວກະແຕ່ກົກຂາຂຶ້ນມາຫາກະດູກອາລິອາກເນາະ, ເຊິ່ງເຮົາຈະແບ່ງອອກເປັນ 1/4 ເຮົາຈະມາສັກຢູ່ເບື້ອງເທິງດ້ານນອກເນາະ ກໍຄືເບື້ອງນີ້. ຫຼັງຈາກນັ້ນແລ້ວ ເຮົາແບ່ງແລ້ວ ເຮົາກໍມາເອົາສຳລີມາເຊັດໝ່ອງເຮົາຈະສັກເນາະ, ເຊັດເປັນແບບກົ້ນຫອຍ ເຊັດແຕ່ໃນອອກນອກມາເລີຍ. ຫຼັງຈາກນັ້ນແລ້ວ ເຮົາມາເອົາເຂັມສັກຢາເຮົາ ສັກໂດຍທີ່ມຸມ 90 ອົງສາເນາະ. ເຮົາສັກເຂົ້າໄປແລ້ວ ເຮົາດູດຂຶ້ນມາວ່າມີເລືອດຫຼືບໍ່. ຖ້າມີເລືອດ ເຮົາກໍຖອດຖິ້ມເລີຍເນາະ, ຖ້າບໍ່ມີເລືອດ ເຮົາກໍສີດລົງໄປເລີຍ. ຫຼັງຈາກສີດແລ້ວ ເຮົາກໍຖອດອອກ, ຖອດອອກແລ້ວເອົາສຳລີປຽກເນາະ ຈ້ຳໄວ້ໝ່ອງທີ່ເຮົາສັກ. ຫຼັງຈາກນັ້ນກໍຈັດຄົນເຈັບໃຫ້ນອນທ່າທີ່ສະບາຍເນາະ, ແລ້ວກໍໃຫ້ຄຳສຸຂະສຶກສາ ຄືວ່າບໍ່ໃຫ້ຄົນເຈັບບີບຄັ້ນ ຫຼືວ່ານວດໝ່ອງທີ່ສັກເນາະ, ແລ້ວກໍໃຫ້ຄົນເຈັບນອນພັກຜ່ອນ ກິນນ້ຳຫຼາຍໆ. ໂດຍ ຫຼັງຈາກນັ້ນເຮົາກໍເກັບມ້ຽນອຸປະກອນ ແລ້ວເຮົາຈະມາແຍກຊິ້ນສ່ວນເນາະ, ປາຍເຂັມຖິ້ມໃສ່ກະຕຸກ ຫຼືວ່າທີ່ໝ່ອງຖິ້ມປາຍເຂັມເນາະ, ສ່ວນຕົວເຂັມເຮົາກໍຖິ້ມແຍກສ່ວນຕ່າງ. ຫຼັງຈາກນັ້ນເຮົາກໍມາຖອດຖົງມື. ຫຼັງຈາກຖອດຖົງມືແລ້ວ ລ້າງມືເນາະ, ໄດ້ຫ້າຂັ້ນຕອນຄືເກົ່າ. ຫຼັງຈາກລ້າງມືແລ້ວ ເຮົາກໍມາບັນທຶກປະຫວັດຂອງຄົນເຈັບເນາະ, ວ່າຄົນເຈັບຊື່ທ້າວ ກໍ ຢູ່ບ້ານສະພານໄຊ, ມາສັກຢາວັນທີ 16 ເດືອນ 6